ສຳລັບມື້ນີ້ໝໍຢາກໍມີແນວດີອັນໜຶ່ງທີ່ຈະມາເລົ່າສູ່ພວກເຈົ້າຟັງເນາະ. ຢ່າຟ້າວເບື່ອ ຢ່າຟ້າວໜ່າຍກັນເດີເນາະ. ມີອີ່ຫຍັງເຮົາຕ້ອງເລົ່າສູ່ກັນຟັງ ບອກຕໍ່ກັນໄປ ເພື່ອບໍ່ຢາກໃຫ້ໃຜເຈັບ ບໍ່ຢາກໃຫ້ໃຜປວດ ບໍ່ຢາກໃຫ້ໃຜເປັນວິນເຈັບເກົ້າມາຫົວເນາະ. ບ່າວພອນວິໄລຈັ່ງໄດ້ສ້າງສະໝຸນໄພໂຕນີ້ມາເນາະ. ຢາຂ້ອຍນີ້ໄດ້ຮັບມາດຕະຖານ ຫຼາຍຄົນເອົາໄປກິນດີແທ້ເນາະພີ່ນ້ອງເນາະ. ຄັນຖ້າວ່າຢາສະໝຸນໄພຂ້ອຍບໍ່ໄດ້ຂາຍ ຫຼືວ່າບໍ່ດີ ບໍ່ມີໃຜສັ່ງຊື້. ເບິ່ງແມ້ທຸກມື້ນີ້ເຫັນບໍ່? ຂ້ອຍໄປຝາກເຄື່ອງ ແລະ ຝາກສິນຄ້າ ແລະ ອໍເດີຂອງຂ້ອຍຫຼາຍໜ້ອຍ ພວກເຈົ້າກໍຊິເຫັນເນາະ ເປັນເປົາສອງເປົາເນາະ ລູກຄ້າທີ່ສັ່ງຊື້ເອົາໄປກິນ. ຄັນບໍ່ດີບໍ່ມີໃຜສັ່ງຊື້ ຂ້ອຍເວົ້າຄວາມໝົດເນາະພີ່ນ້ອງເນາະ. ໂດຍສະເພາະສະໝຸນໄພໂຕນີ້ ເປັນຫຍັງຂ້ອຍຈຶ່ງສ້າງມາ? ສ້າງເພື່ອວ່າມີຄົນເປັນຕັງຊົງໄຂມັນຄວາມດັນຫຼາຍເນາະ ຂ້ອຍຈັ່ງສ້າງສະໝຸນໄພໂຕນີ້ຂຶ້ນມາ ເປັນຢາດັກ ໂດຍທີ່ວ່າ ໜຶ່ງມານອນບໍ່ຫຼັບ ກິນຊີ້ນງົວຊີ້ນຄວາຍບໍ່ໄດ້ ມຶນຕີນມຶນມື ເມົາວິນ ຕາມືດຕາລາຍ ຫາຍໃຈບໍ່ອີ່ມ ເຮັດວຽກຫງຸດຫງິດໃຈຮ້າຍ ກິນເຂົ້າບໍ່ແຊບ ນອນບໍ່ຫຼັບເນາະ ເຮັດໃຫ້ໄຂມັນຫຸ້ມຕັບ ໄຂມັນຫຸ້ມຫົວໃຈ ໄຂມັນອຸດຕັນ ໄຂມັນໃນເສັ້ນເລືອດເນາະ ຕັງຊົງຂຶ້ນ ວິນຫົວ ເມົາຫົວ ຕາມືດຕາລາຍ. ຂ້ອຍໄດ້ສ້າງສະໝຸນໄພໂຕນີ້ຂຶ້ນມາເພື່ອດັກກັບສິ່ງນີ້ ແລ້ວເຮັດໃຫ້ທຸກຄົນໄດ້ດີ ບໍ່ຢາກໃຫ້ຜູ້ໃດເຈັບ ບໍ່ຢາກໃຫ້ຜູ້ໃດເປັນເນາະ. ໂຕນີ້ມີຫ້າຊະນິດພີ່ນ້ອງ ຂ້ອຍເຮັດມາເດີ ສະໝຸນໄພໂຕນີ້ ໂດຍສະເພາະຮັບປະກັນທີ່ວ່າຄົນເປັນເຫດການເຫຼົ່ານີ້ໂດຍສະເພາະເນາະ. ຜູ້ໃດຍັງຄິດວ່າຢາຂ້ອຍບໍ່ດີ ໃຫ້ພວກເຈົ້າຄິດເບິ່ງວ່າ ມີໃຜແດ່ທີ່ໄດ້ສັ່ງຊື້ເອົາໄປ ໃຜທີ່ບໍ່ດີ? ມີໃຜໄດ້ໂທກັບມາຫາບ່າວພອນວິໄລວ່າ ໂອ້ຍ ຢາສະໝຸນໄພເຈົ້າກິນເຂົ້າໄປແລ້ວເປັນແນວນັ້ນ ໂອ້ ເປັນແນວນີ້ ຍັງຄືເກົ່າບໍ່ດີ? ບໍ່ມີໃຜເວົ້າ ມີແຕ່ຄົນເອົາໄປຕິກໆ ບໍ່ວ່າແຕ່ລູກຄ້າເກົ່າ ບໍ່ວ່າແຕ່ລູກຄ້າໃໝ່ ສັ່ງເອົາໄປເລື້ອຍໆ ສັ່ງເອົາໄປຕິກໆເນາະ. ຜູ້ໃດກິນກໍດີ ບໍ່ມີບັນຫາ ບໍ່ມີຜົນຂ້າງຄຽງອີ່ຫຍັງເນາະ ໄດ້ຜົນຮັບຕອບແທນ ລາຄາກໍບໍ່ແພງ 95,000 ກີບຕໍ່ຖົງ ຖົງໜຶ່ງມີ 15 ຊອງນ້ອຍຢູ່ທາງໃນເນາະ. ວິທີກິນເຮັດແນວໃດ? ບ່າວພອນວິໄລອະທິບາຍໃຫ້ລູກຄ້າຢ່າງຈະແຈ້ງ ລະອຽດລະອໍໝົດທຸກສິ່ງທຸກຢ່າງ ມີເກັບປາຍທາງທົ່ວປະເທດເນາະພີ່ນ້ອງ ສຳລັບສະໝຸນໄພຂອງເຮົາ. ອ້າວ ສ່ຳນີ້ລະ ຂອບອົກຂອບໃຈທີ່ທຸກຄົນສະໜັບສະໜູນ ແລ້ວຂໍຂອບອົກຂອບໃຈທີ່ທຸກຄົນດີນຳຢາບ່າວພອນວິໄລເນາະ. ໃຫ້ສຸຂະພາບແຂງແຮງ ຮຸ່ງເຮືອງຈະເລີນ ຢ່າເຈັບຢ່າເປັນຕໍ່ໄປນີ້ເນາະ. ອ້າວ ຂໍຂອບໃຈ.